ກະພໍດີວ່າມື້ຄືນນີ້ກະທາງບ່າວແອນ ຫຼັງຈາກທີ່ໄດ້ຄຸຍກັບນ້ອງເພິ່ນ ກະນ້ອງເພິ່ນວ່າ ຢາກເຮັດບັດສະປອດນະ ເດີນທາງມາຫາທາງແມ່ ແຕ່ວ່າຍັງບໍ່ຮູ້ລາຄາບັດສະປອດ ແລະ ທີນີ້ບ່າວແອນກໍເລີຍເຮັດຄລິບແບບວ່າຖາມພໍ່ແມ່ພີ່ນ້ອງ FC ທາງຝັ່ງໄທ ຄົນທີ່ເພິ່ນເຄີຍເຮັດບັດສະປອດຝັ່ງໄທຫັ້ນແຫຼະ ເພິ່ນກໍໄດ້ບອກມາແລ້ວວ່າ ຖ້າວ່າອາຍຸບັດສະປອດ 5 ປີນະ ກໍຈະຕົກຢູ່ປະມານ 1000 ບາດ. ຫຼັງຈາກນ້ອງເພິ່ນວ່າຊິເດີນທາງມາຫາເອື້ອຍລ້ຳ ກໍພໍດີວ່າເພິ່ນກັງວົນໃຈເລື່ອງ ຖ້າມາຮອດຝັ່ງລາວແລ້ວຢ້ານທາງກອງຫຼອນປັບໃໝ ຫຼືວ່າທາງເຈົ້າໜ້າທີ່ເພິ່ນປັບໃໝຫັ້ນແຫຼະ ກໍມີແຕ່ວ່າບ່າວແອນຢາກໃຫ້ເອື້ອຍລ້ຳນະ ໄປພົບເຈົ້າໜ້າທີ່ເພິ່ນ. ໂອ້ຍ ເລື່ອງນີ້ນະບໍ່ຕ້ອງຫ່ວງດອກ. ຂ້ອຍຊິຈັດການເອງເບິດ ແບບວ່າເລື່ອງຄົນໃນບ້ານນີ້ ຊິໄປບອກເພິ່ນ ຄອບເພິ່ນຫັ້ນນະ ບໍ່ຕ້ອງຫ່ວງດອກວ່າຊິຖືກຈັບແນວນັ້ນແນວ. ເປັນຈັ່ງໃດ ທາງນ້ອງມາຍເພິ່ນໄດ້ຄຸຍແລ້ວບໍ່ກັບນ້ອງສາວເພິ່ນ ຄົນທີ່ໄປໄທນະ? ໄດ້ຄຸຍຢູ່ໃດ໋ ແບບວ່າຄຸຍແບບວ່າຊຸມຊາຍກັນນະມື້ຄືນນີ້. ມາຊຸມຊາຍກັນ. ໂດຍ ເພິ່ນກໍເວົ້າກັນດົນເຕີບບໍ່? ດົນເຕີບ ແລ້ວກໍນອກຈາກອັນນັ້ນ ແລ້ວກໍເຂົາກໍຄຸຍກັນເອງນະ. ແມ່ນະວ່າ ແບບວ່າເຂົາຄຸຍກັນເອງວ່ານ້ອງຊິໄປຫາວ່າ. ເພິ່ນຊິໄປຫາມື້ນີ້ບໍ່ ຫຼືມື້ໃດຫັ້ນນະ? ໂດຍ ວ່າມື້ນີ້ວ່າ ຄືວ່ານ້ອງວ່າຊິໄປຕອນແລງ ຫຼືວ່າ ສະບາຍດີເອື້ອຍລ້ຳ. ສະບາຍດີ. ເຮັດຫຍັງຢູ່ເດ້? ນັ່ງລ້ຽງລູກຢູ່. ນັ່ງລ້ຽງລູກຢູ່. ໂດຍ ບໍ່ໄດ້ໄປເຮັດຖ່ານບໍ່ມື້ນີ້? ໄປ ແບບວ່າຈຸໄຟເຕົານຳຫັ້ນນະ. ຈຸໄຟເຕົາ. ໂດຍ ກໍຄືເຮັດຖ່ານນີ້ ຈັກມື້ຈັ່ງໄດ້ຄວັດເທື່ອໜຶ່ງນະ? ແບບວ່າ ມັນກໍປະມານອາທິດນີ້ແຫຼະ. ອາທິດໜຶ່ງຄວັດເທື່ອໜຶ່ງເນາະ. ໂດຍ ຄວັດເທື່ອໜຶ່ງແລ້ວໄດ້ເທື່ອຈັກສອບບາດນີ້? ແບບວ່າເຕົາເຮົາບໍ່ໃຫຍ່ ມັນກໍໄດ້ 20 ປາຍນັ້ນນະ. ໄດ້ 20 ປາຍສອບ. 21 22 ນີ້ແຫຼະ. 21 22 ສອບ ກໍຖືວ່າພໍໄດ້ຊື້ໝາກພິກແປ້ງນົວຂາຍກັນເນາະ. ໂດຍ ສອບລະຈັກພັນນະ? ສອບໜຶ່ງ 25 ພັນ. 25 ພັນ ຖ້າຕີເປັນເງິນໄທກໍປະມານລາວໆ ສອບລະ 30 ບາດເນາະ. ໂດຍ ປະມານນັ້ນແຫຼະພີ່ນ້ອງ. ຄືມື້ນີ້ກໍໄປຈຸມາແລ້ວບໍ່ ຖ່ານນະ? ໂດຍ ເປັນຈັ່ງໃດມື້ຄືນນີ້ ທາງລູກສາວໄດ້ໂທຫາບໍ່ມື້ຄືນນີ້? ໂທຫາຢູ່. ໂທຫາແລ້ວເພິ່ນວ່າຫຍັງນະກັບແມ່? ແບບວ່າໂທມາແລ້ວກໍເພິ່ນເວົ້າວ່າຢາກມາຫາຢູ່ ແຕ່ວ່າໃຫ້ເກັບເງິນກ່ອນຫັ້ນນະ. ນ້ອງເພິ່ນວ່າຢາກມາຫາແມ່ຢູ່ ແຕ່ວ່າເກັບເງິນກ່ອນ. ໂດຍ ແບບວ່າດຽວນີ້ຫັ້ນ ແບບວ່າຍັງບໍ່ມີເງິນ ລາວວ່າ. ກໍເລີຍວ່ານ້ອງເພິ່ນວ່າຂໍເກັບເງິນກ່ອນເນາະ. ໂດຍ ກໍຄືວ່າທາງເອື້ອຍລ້ຳນີ້ກໍ ຄົນທີ່ໄປທຳງານຢູ່ຝັ່ງໄທນະ ລູກສາວເຈົ້າອີກຄົນນະ ເປັນຜູ້ຍິງລະວ່າເນາະ. ໂດຍ ແບບວ່າເຂົາກໍໄດ້ເວົ້າກັນນີ້ນະ ແບບວ່າຊຸມຊາຍກັນ ແລ້ວເຂົາກໍເວົ້າກັນມື້ຄືນນີ້ນະ. ເວົ້າງ່າຍໆ ກັບນ້ອງມາຍກັບນ້ອງເພິ່ນໄດ້ຄຸຍກັນແລ້ວ. ໂດຍ ເຂົາເຈີກັນເຂົາກໍດີໃຈໃດ໋. ດີໃຈບໍ່? ໂດຍ ພວກເພິ່ນກໍແບບວ່າບໍ່ຮູ້ກັນມາກ່ອນເດ້ເນາະ. ໂດຍ ໄປເຈີກັນນີ້ກໍ ໂອ້ ເປັນຂ່າວດີສຳລັບເອື້ອຍສຳລັບນ້ອງເດ້ນະ. ຜູ້ນ້ອງກໍຄືຊິດີໃຈໄດ້ພໍ້ເອື້ອຍ ເພາະວ່າແຕ່ກ່ອນກໍທາງເອື້ອຍລ້ຳກໍເຄີຍເວົ້າສູ່ຟັງບໍ່ວ່າ ທາງລູກສາວເຈົ້າກໍເຄີຍມີເອື້ອຍຢູ່ຝັ່ງໄທນະ ແຕ່ວ່າມີພີ່ສາວຢູ່ຝັ່ງໄທ. ໂດຍ ເວົ້າຕັ້ງແຕ່ເຂົາແບບວ່າເຂົາເວົ້າເປັນສ່ຳອ້າຍລອຍນີ້ແຫຼະ ອັນລຳໄລນຳລູກຜູ້ຊື່ມາຍນີ້. ເຂົາກໍເລີຍຈຳຢູ່ສະເໝີນັ້ນນະ ລູກສາວຜູ້ທີສອງນີ້. ເຈົ້າກໍບໍ່ໄດ້ປິດບັງລູກເນາະ. ໂດຍ ວ່າມີລູກຢູ່ຝັ່ງໄທນະ. ແບບວ່າບອກເຂົາວ່າມີອັນເອື້ອຍຄົນຊື່ມາຍວ່າຢູ່ກຸງເທບນະ. ບອກໃຫ້ເຂົານັ້ນນະ ເຂົາກໍແບບວ່າເຂົາກໍຈຳຫັ້ນນະ ຊື່ນະ. ຄິດວ່າບໍ່ໄດ້ບອກກໍດີແລ້ວທີ່ບໍ່ປິດບັງທາງນ້ອງໆເພິ່ນ. ໂດຍ ແບບວ່າບໍ່ໄດ້ເຄີຍປິດບັງລູກນະ. ຂ້ອຍນະ. ເລື່ອງຫຍັງ ເລື່ອງຫຍັງກໍແບບວ່າເປີດເຜີຍເບິດນະ ບອກເບິດເນາະ ໃຫ້ລູກຟັງເບິດ. ກະເມື່ອຄືນນີ້ທາງບ່າວແອນກໍໄດ້ຄຸຍກັບນ້ອງເພິ່ນຢູ່ ນ້ອງມາຍນະ ກໍໄດ້ໂທໄປສອບຖາມເພິ່ນວ່າ ເປັນຈັ່ງໃດຫຼັງຈາກທີ່ໄດ້ຄຸຍກັບແມ່ ດີໃຈບໍ່? ນ້ອງເພິ່ນກໍວ່າຈົນນອນບໍ່ຫຼັບ ນ້ອງເພິ່ນວ່າ. ໂດຍ. ຕື່ນເຕັ້ນເດ້ ຕ່າງຄົນຕ່າງຕື່ນເຕັ້ນ. ໂດຍ. ຂ້ອຍນະກໍ ປ້າໂທ້ ແບບວ່າຈະຄືນອນແລ້ວຝັນໄປນັ້ນນະ. ກໍຄືເຮົາຝັນແບບວ່າບໍ່ຄືເລື່ອງຈິງນີ້ນະ. ບໍ່ໄດ້ຄິດເລີຍເນາະວ່າຊິໄດ້ເຫັນລູກສາວ. ບໍ່ໄດ້ຄິດ ບໍ່ໄດ້ຝັນເລີຍວ່າຊິເຈີລູກສາວນະ. ມັນກໍໄວເກີນເນາະ ເຫັນວ່າຜ່ານໄປມື້ດຽວກໍເຫັນແຫຼະ. ກໍບໍ່ເຫັນຂ້ອຍລຳໄລ ອັນແບບບ່າວວຽງກໍຍັງແບບວ່າຈົນໜີ. ແບບວ່າຂ້ອຍເວົ້າມັນບໍ່ຕົງກັບອັນຖາມຫັ້ນນະ ຄຳຖາມນະ. ແມ່ນ ໆ. ບໍ່ນຶກບໍ່ຝັນເລີຍວ່າຊິເຈີລູກນະ ຂ້ອຍກໍຍັງວ່າ. ດີແລ້ວທີ່ໄດ້ເຈີກັນ ອາດຈະເປັນແບບວ່າພໍ່ແມ່ລູກຍັງມີບຸນວາສະໜາຕໍ່ກັນຫັ້ນແຫຼະ. ໂດຍ. ຈຶ່ງເຮັດໃຫ້ທັງເອື້ອຍລ່ຳກັບນ້ອງມາຍໄດ້ກັບມາເຈີກັນອີກ ທັງໆທີ່ພາດກັນກະລວມໆແລ້ວກະ 17 ປີເນາະພີ່ນ້ອງ. ໂດຍ. ສ່ຳນີ້ມັນກໍນານແລ້ວ ສ່ຳວ່າເວລາເຮົາລໍຄອຍນະ. ໂອ້ 17 ປີ ມັນບໍ່ແມ່ນຂອງນ້ອຍໆເດ້ ເນາະ. ຈົນລູກກໍຈົນໃຫຍ່ ຈົນເອົາຜົວ ຈົນມີລູກອີກ. ແມ່ນ. ແຕ່ເຮົາກໍຍັງວ່າບຸນມີ ເຮົາຍັງໄດ້ເຈີລູກນັ້ນນະ. ແມ່ນໆໆ. ກະພໍດີວ່າເມື່ອຄືນນີ້ກະທາງບ່າວແອນ ຫຼັງຈາກທີ່ໄດ້ຄຸຍກັບນ້ອງເພິ່ນ ກະນ້ອງເພິ່ນວ່າ ຢາກເຮັດບັດສະປອດນະ ເດີນທາງມາຫາທາງແມ່ ແຕ່ວ່າຍັງບໍ່ຮູ້ລາຄາບັດສະປອດ ແລະທີນີ້ບ່າວແອນກໍເລີຍເຮັດຄລິບແບບວ່າຖາມພໍ່ແມ່ພີ່ນ້ອງ FC ທາງຝັ່ງໄທ ຄົນທີ່ເພິ່ນເຄີຍເຮັດບັດສະປອດຝັ່ງໄທຫັ້ນແຫຼະ ເພິ່ນກໍໄດ້ບອກມາແລ້ວວ່າ ຖ້າວ່າອາຍຸບັດສະປອດ 5 ປີນະ ກໍຈະຕົກຢູ່ປະມານ 1000 ບາດ. ໂດຍ. 1000 ບາດນະ ມັນກໍຖືກ 3 ວັນ ຫຼືວ່າ 7 ວັນ ເພິ່ນກໍຈະອອກໃຫ້ຫັ້ນນະ. ໂດຍ. ເພິ່ນກໍແບບວ່າໄປສົ່ງຮອດໜ້າບ້ານເລີຍ ເຫັນໃນຄອມເມັນໂຕນີ້ນະ. ມັນກໍແບບວ່າຖືກເນາະ ມັນກໍພໍມາຢູ່ ວ່າແລ້ວກໍກວ່າເມືອງລາວເຮົາ. ແມ່ນໆ ຖືກກວ່າເມືອງລາວເຮົາຫຼາຍຢູ່. ແລ້ວກະການເຮັດບັດສະປອດມັນກະບໍ່ໄດ້ໃຊ້ເວລາດົນພໍປານໃດຫັ້ນນະ ເພາະຢູ່ບ້ານເຮົານີ້ເຮັດແບບທຳມະດານີ້ 3500 ກະ 27 28 ມື້ເນາະ. ໂດຍ. ເຮັດແບບດ່ວນກະ 7 ມື້ ແຕ່ວ່າມັນກະລາຄາຫົກເຈັດພັນຫັ້ນແຫຼະ ເວົ້າງ່າຍກໍໄດ້. ກະພໍດີວ່າຫຼັງຈາກນ້ອງເພິ່ນວ່າຊິເດີນທາງມາຫາເອື້ອຍລ່ຳ ກະພໍດີວ່າເພິ່ນກັງວົນໃຈເລື່ອງ ຖ້າມາຮອດຝັ່ງລາວແລ້ວຢ້ານທາງກອງຫຼອນປັບໃໝ ຫຼືວ່າທາງເຈົ້າໜ້າທີ່ເພິ່ນປັບໃໝຫັ້ນແຫຼະ ກະມີແຕ່ວ່າບ່າວແອນຢາກໃຫ້ເອື້ອຍລ່ຳນະ ໄປຮອບເຈົ້າໜ້າທີ່ເພິ່ນຫັ້ນນະ. ໂດຍ. ທາງເຈົ້າກະຮູ້ຢູ່ວ່າ ອັນເຈົ້າໜ້າທີ່ບ້ານເພິ່ນກະໃຫ້ຜົວເຈົ້າຫັ້ນແຫຼະໄປຄອບໄປບອກເພິ່ນວ່າ ລູກສາວຈະເດີນທາງມາແຕ່ຝັ່ງໄທ. ໂດຍ. ເລື່ອງນີ້ບໍ່ຕ້ອງຫ່ວງ ຢູ່ບ້ານນະ ຂ້ອຍຊິແບບວ່າ ຂ້ອຍຊິຈັດການເອງ ແບບວ່າລູກເຮົາ ເຮົາຕ້ອງໄປຄອບເພິ່ນຢູ່ແລ້ວຫັ້ນນະ. ແມ່ນໆ. ກະຄືວ່າເອື້ອຍລ່ຳວ່າ ຫຼັງຈາກທີ່ລູກສາວມານີ້ ຈະເອົາລູກສາວເຂົ້າສຳມະໂນນຳບໍ່? ແບບວ່າມາແລ້ວກະໃຫ້ລູກນະ ຖືແບບວ່າໃບແຈ້ງເກີດມານະ. ແລ້ວຂ້ອຍກັບຜົວນີ້ຊິແລ່ນວ່າ ແບບວ່າເຮັດອັນແລ່ນເຂົ້າໃບສຳມະໂນເລີຍຫັ້ນນະ. ຢາກໃຫ້ນ້ອງ ແບບວ່າແລ່ນ ເປັນຄົນທຳມະຊາດເນາະ. ໂດຍ. ມັນຈັ່ງສະບາຍຫັ້ນນະ ແບບວ່າເຂົາໄປມາຫາສູ່ເຮົາຈັ່ງສະບາຍ. ເຮົາແລ່ນເຂົ້ານຳອັນແບບວ່ານຳບ້ານເຮົານີ້ນະ ເມືອງເຮົານີ້. ແລ່ນເຂົ້າອັນເຮັດໃບສຳມະໂນຄົວໃຫ້ລຽບຮ້ອຍນະ ແບບວ່າໃຫ້ລູກນະເປັນຄົນສອງຊາດ ມັນຈັ່ງສະບາຍທາງໄປທາງມານະ. ເວົ້າງ່າຍໆ ກໍໃຫ້ເພິ່ນມີລາຍຊື່ໃນຫັ້ນເນາະ. ໂດຍ. ກໍດີຢູ່. ກໍຫຼັງຈາກທີ່ນ້ອງເພິ່ນມານີ້ ກໍຄືວ່າຊິຈັດງານຜູກຂໍ້ຕໍ່ແຂນບໍ່? ໂດຍ. ກໍບໍ່ຮູ້ວ່ານ້ອຍໃຫຍ່ສ່ຳໃດ ກໍເຮັດໃຫ້ມັນຖືກຕາມຮີດຄອງປະເພນີບ້ານເຮົາເນາະ. ໂດຍ. ແບບວ່າເຮັດພໍມັນແລ້ວຫັ້ນນະ ສົມເຮົາບໍ່ມີຫັ້ນນະ. ແມ່ນໆ ເຮັດໃຫ້ມັນແລ້ວຮີດແລ້ວຄອງ ແບບວ່າລູກມາຫາກໍແບບວ່າຕ້ອນຮັບເພິ່ນ. ໂດຍ ຂໍຕໍ່ແຂນໃຫ້ເພິ່ນ ເພິ່ນກໍດີໃຈເດ້. ໂດຍ. ກໍຄືຫຼັງຈາກທີ່ນ້ອງເພິ່ນເດີນທາງມານີ້ ກໍຊິໃຫ້ນ້ອງເພິ່ນພັກຢູ່ເຮືອນເຈົ້າບໍ່ເອື້ອຍ ຫຼືວ່າໃຫ້ເພິ່ນໄປພັກຢູ່ໃສນະ? ໂອ້ຍ ບໍ່ໃຫ້ພັກ ຍັງວ່າຢູ່ ອັນແບບວ່າໃຫ້ພັກຢູ່ໃນເຮືອນເອື້ອຍນີ້ແຫຼະ. ອັນ ແບບວ່າເຮືອນພໍ່ເຖົ້າແມ່ເຖົ້ານັ້ນນະ ເຮືອນຂ້ອຍກໍຄືເຈົ້າເຫັນນັ້ນແຫຼະ ມັນແບບວ່າມັນນ້ອຍ ລູກນອນກໍບໍ່ມີຮອດໝ່ອງນອນໝ່ອງຢູ່. ຫ້ອງນ້ຳຫ້ອງໃນກໍບໍ່ມີເນາະ. ໂດຍ ມັນບໍ່ສະດວກສະບາຍລູກນະ. ແມ່ນ ມັນກໍຊິລຳບາກແດ່ ເພາະວ່າຄົນໄທເພິ່ນກໍຍົກຕົວຢ່າງຄົນຍາກຈົນກວ່າບ້ານເຮົາ ແຕ່ວ່າເພິ່ນກໍຊິມີກວ່າບ້ານເຮົາຢູ່ເນາະ ສຳລັບຄົນຈົນບ້ານເຮົາ. ໂດຍ. ກໍມີແຕ່ວ່າໃຫ້ເພິ່ນພັກຢູ່ເຮືອນທັງຍາດຕິພີ່ນ້ອງໄປກ່ອນ ບ່ອນທີ່ມັນມີຫ້ອງນ້ຳ ບ່ອນທີ່ສາມາດ ໂດຍ ນອນສະດວກສະບາຍຫັ້ນແຫຼະ. ກໍຄືເພິ່ນມານະ ເພິ່ນວ່າເພິ່ນຊິມາກັນນະ ສາມຄົນ ເພິ່ນວ່າ ພໍ່ແມ່ລູກເພິ່ນ ຄອບຄົວເພິ່ນຫັ້ນແຫຼະ. ໂດຍ. ເນາະ ແຕ່ວ່າເພິ່ນວ່າຫຼັງຈາກທີ່ມາແລ້ວ ໂອ້ ກອງຫຼອນຊິບໍ່ປັບໃໝ່ບໍ່ ເພິ່ນວ່າ. ໂອ້ຍ ເລື່ອງນີ້ນະ ບໍ່ຕ້ອງຫ່ວງດອກ. ຂ້ອຍຊິຈັດການເອງເບິດ ແບບວ່າເລື່ອງຄົນໃນບ້ານນີ້ ຊິໄປບອກເພິ່ນ ຄອບເພິ່ນຫັ້ນນະ ບໍ່ຕ້ອງຫ່ວງດອກວ່າຊິຖືກຈັບແນວນັ້ນແນວນີ້ນະ. ໂດຍ ໂດຍ ແຕ່ກະມີບໍ່ເອື້ອຍ ຄົນເຄີຍມາຫັ້ນນະ ແບບວ່າລູກຄົນໄທມາຢາມອັນແມ່ຢູ່ບ້ານຊຸມເຈົ້າຫັ້ນນະ? ລູກຄົນໄທມາຢາມນີ້? ແມ່ນ ມາຢາມ ຄ້າຍໆວ່າມາຢາມແບບເອື້ອຍລຳແຫຼະ ລູກພັດພາກຈາກ ແບບວ່າບໍ່ຄ່ອຍມີໃດ. ບໍ່ຄ່ອຍມີເນາະ. ໂດຍ. ແຕ່ວ່າກໍເຄີຍມີບໍ່ ຄົນໄທໄປພັກໃນບ້ານຊຸມເຈົ້ານະ? ຄົນໄທໄປພັກນີ້? ກໍມີຢູ່ໃດ. ແຕ່ວ່າເພິ່ນບໍ່ໄດ້ປັບໃໝເນາະ. ໂດຍ. ກະທາງທີ່ດີແລ້ວກະມີແຕ່ວ່າເຮົາກະກັນໄວ້ກ່ອນ ກະມີແຕ່ວ່າແຈ້ງເພິ່ນໄວ້ຫັ້ນແຫຼະວ່າ ລູກສາວຊິມາ ໂດຍ ຢ້ຽມມາຢາມມາພັກຈັກມື້ຈັກມື້ ໃຫ້ເພິ່ນຮັບຮູ້ໄປຫັ້ນນະ ແບບວ່າມັນເກີດເລື່ອງເກີດລາວມາ ເພິ່ນຈັ່ງຊິບໍ່ໂທດເຮົາ. ໂດຍ. ເພາະວ່າເຮົາບອກເພິ່ນແລ້ວເດ້ ເພິ່ນກໍຮັບຮູ້ໄປນຳເຮົາແລ້ວ ຈັກໜ້ອຍວ່າ ໂອ້ ຂ້າມໜ້າຂ້າມຕາແທ້ ພັດວ່າມາກໍບໍ່ບອກເນາະ. ໂດຍ. ເຮົາຄອບໄວ້ນະດີແຫຼະ ເພາະວ່າເຮົາຢູ່ໃນບ້ານນະນະ. ແມ່ນໆ ຢູ່ໃນການຄຸ້ມຄອງຂອງເພິ່ນ. ໂດຍ. ກໍຄອບເພິ່ນໄວ້ ກໍຖືວ່າເປັນການດີທີ່ສຸດຫັ້ນແຫຼະເອື້ອຍ. ໂດຍ. ເວົ້າງ່າຍໆກໍໄດ້. ເປັນຈັ່ງໃດທາງນ້ອງມາຍເພິ່ນໄດ້ຄຸຍແລ້ວບໍ່ກັບນ້ອງສາວເພິ່ນ ຄົນທີ່ໄປໄທນະ? ໄດ້ຄຸຍຢູ່ໃດ ແບບວ່າຄຸຍແບບວ່າຊຸມຊາຍກັນນະ ມື້ຄືນນີ້. ມາຊຸມຊາຍກັນ. ໂດຍ. ເພິ່ນກໍເວົ້າກັນດົນເຕີບບໍ່? ດົນເຕີບ ແລ້ວກໍນອກຈາກອັນນັ້ນ ແລ້ວກໍເຂົາກໍຄຸຍກັນເອງນະນະ. ແມ່ນະວ່າ ແບບວ່າເຂົາຄຸຍກັນເອງວ່ານ້ອງຊິໄປຫາວ່າ. ເພິ່ນຊິໄປຫາມື້ນີ້ບໍ່ ຫຼືມື້ໃດຫັ້ນນະ? ໂດຍ ວ່າມື້ນີ້ວ່າ ຄືວ່ານ້ອງວ່າຊິໄປຕອນແລງ ຫຼືວ່າໃດໆ ອັນນີ້ກໍຍັງບໍ່ໄດ້ໂທຫາລູກເລີຍນະ. ໂອ້ ສະແດງວ່າທາງນ້ອງສາວກໍດີໃຈຕິ ທີ່ເຫັນເອື້ອຍເນາະ. ໂດຍ. ດີໃຈ. ຕ່າງຄົນຕ່າງດີໃຈເນາະ. ໂດຍ. ທັງແມ່ກໍດີໃຈ ທັງນ້ອງສາວກໍດີໃຈ ທັງເອື້ອຍກໍດີໃຈບາດນີ້. ເອົ້າ ໂດຍ. ສະຫຼຸບແລ້ວວ່າ ຖ້າວ່າເພິ່ນມານີ້ ມາຢ້ຽມມາຢາມແມ່ລຳນີ້ ເພິ່ນຊິບໍ່ມາພ້ອມກັນບໍ່ນະ? ແບບວ່າເຂົາເວົ້າກັນວ່າເຂົາຊິມາພ້ອມກັນຫັ້ນນະ. ຊິມາພ້ອມກັນເລີຍ. ຊິມາຫຼັງສົງການວ່າ ຊິມາພ້ອມກັນເລີຍວ່າ ນ້ອງກໍຍັງບໍ່ມີເງິນ ເອື້ອຍກໍຍັງບໍ່ມີເງິນວ່າ. ພາກັນເກັບເງິນກ່ອນຈັ່ງມາວ່າ. ສະແດງວ່າກໍຍັງບໍ່ດົນນະ ເພິ່ນຊິມານີ້ກໍປະມານ ສົງການກໍໃກ້ຊິຮອດແລ້ວນີ້ ຍາມໝໍເຈາະຈັນເຂົ້າມາແລ້ວ. ໂດຍ. ຍັງບໍ່ເຫິງປານໃດເນາະ ວ່າແລ້ວກະ. ມື້ນີ້ກໍທີເທົ່າໃດແຫຼະ 22 ບໍ່ ຫຼືວ່າ 23 ນີ້ແຫຼະ ມັນກໍຍັງຢູ່ປະມານ 20 ມື້. ໂດຍ. 20 ມື້ເຕັມໆນີ້ແຫຼະ ສົງການກໍ ຫຼັງຈາກນັ້ນກໍເພິ່ນກັບເມືອແລ້ວ ກໍທາງນ້ອງກໍໜ້າຊິມາແລ້ວບາດນີ້. ໂດຍ. ສະແດງວ່າລູກສາວໄປໄທຄົນໜຶ່ງ ບັດກັບມາພັດໄດ້ລູກສອງຄົນຕົວະນີ້. ເຫັນຂ້ອຍວ່າຂ້ອຍດີໃຈ ຂ້ອຍແບບວ່າເຫັນເຂົາມື້ຄືນນີ້ ຂ້ອຍວ່າຢາກໄດ້ລູກສອງຄົນນີ້ມາຮຽງຂ້າງຢູ່. ນັ້ນເດ ເຂົາກໍຫົວໄດ້ຊະ. ໄດ້ກຳໄລໄດ໋ນີ້ເນາະ ໄປຄົນໜຶ່ງພັດມາສອງ. ມາສອງເນາະ. ໃຜເຄີຍມີເນາະ. ໂອ້ຍ ຄັນເຂົາມານີ້ຂ້ອຍດີໃຈອີ່ຫຼີໃດ໋. ກໍແມ່ນວ່າ ເພາະວ່າລູກຜູ້ນີ້ກໍຮູ້ຢູ່ວ່າເຮົາກໍໄດ້ລ້ຽງເຂົາຢູ່ ແຕ່ວ່າເຂົາໄປແບບວ່າແຕ່ນ້ອຍໆ ຈາກໄປກໍຈົນວ່າປີໜຶ່ງແລ້ວ ຂ້ອຍກໍຄິດຮອດລູກຜູ້ນີ້ກັນນະ. ແ ກໍຢາກໃຫ້ເຂົາມາທ່ຽວມາຫຼິ້ນນຳແມ່ ແລ້ວຈັ່ງໄປໃໝ່ຫັ້ນນະ ໃຈຂ້ອຍຫັ້ນ. ເຈົ້າກໍຄິດຮອດເພິ່ນເນາະ. ໂດຍ. ແມ່ນແຫຼະ. ລູກຜູ້ອັນຈາກຕັ້ງແຕ່ອາຍຸ 4 ຂວບນີ້ແຮ່ງຄິດຮອດເລີຍ ແຮ່ງຢາກເຫັນເລີຍ. ຈັກໃຫຍ່ສ່ຳໃດເນາະ ເຫັນແຕ່ໃນໂທລະສັບ ໂດຍ ມັນບໍ່ຄັກເລີຍເນາະ. ໂດຍ. ມັນບໍ່ຄື ຂ້ອຍຫາລໍວັນຕົວຈິງເດ້ ລູກກັບມາຫາຂ້ອຍຢູ່ໃດ໋. ອໍ ດີແລ້ວ. ຖ້າເພິ່ນມານີ້ ໂອ້ຍ ຄືຊິດີໃຈແຮງເນາະເອື້ອຍ. ໂອ້ຍ ດີໃຈນັ້ນແຫຼະ. ຊິໃຫ້ເພິ່ນຢູ່ຈັກມື້ເດ້ ເພິ່ນມາ ຫຼືວ່າແລ້ວແຕ່ບໍ່? ແລ້ວແຕ່ເພິ່ນ. ແລ້ວແຕ່ໃຈລູກ. ແລ້ວແຕ່ໃຈລູກ. ຖ້າລູກວ່າ ອັນຜູກຄໍຕໍ່ແຂນໃຫ້ແລ້ວ ແລະລູກແບບວ່າລູກເຕັມໃຈຢູ່ນຳເຮົາບໍ່ນະ. ບໍ່ຢາກຝືນໃຈລູກຫັ້ນນະ ລູກຕ້ອງການເມືອວັນໃດກໍໄດ້ຫັ້ນນະ. ແມ່ນໆ ແລ້ວແຕ່ເພິ່ນສະດວກເນາະ. ເພາະວ່າ ໂດຍ ເພາະວ່າເຮົາກໍແບບວ່າບໍ່ມີພຽງພໍຕ້ອນຮັບລູກນະ ຢ້ານວ່າລູກຢູ່ແລ້ວມັນອຶດອັດໃຈລູກບໍ່ ຫຼືວ່າໃດໆຫັ້ນນະ. ຢ້ານແບບວ່າເຫັນພໍ່ແມ່ບໍ່ມີບ່ອນຢູ່ບ່ອນເຊົານີ້ບໍ່? ໂດຍ. ເພິ່ນກໍຊິເຂົ້າໃຈຢູ່ດອກເອື້ອຍ ເພາະວ່າເຮົາກໍບໍ່ມີ ກໍຈັກເຮັດຈັ່ງໃດເນາະ. ມັນກໍຈຳເປັນເນາະ ມັນບໍ່ມີ. ໂດຍ ເປັນນັ້ນແຫຼະ ຄັນວ່າ ສຸດແຕ່ຂ້ອຍຢາກໄດ້ເດ້ ແມ່ນ ມັນຫາບໍ່ໄດ້. ຈຳເປັນນັ້ນແຫຼະ ຊິເຮັດຈັ່ງໃດຊະ ມັນບໍ່ມີເດ້ຊະ. ຄັນວ່າຊິເຮັດບ້ານເຮັດຊ່ອງຕ້ອນຮັບລູກ ມັນກໍບໍ່ມີເນາະ ມັນກໍເປັນໄປບໍ່ໄດ້ເນາະ. ໂດຍ ບໍ່ມີຫຍັງວ່າ ຍອມແນວນີ້ນະ. ຂະໜາດຢາກໄດ້ຫ້ອງນ້ຳຍັງບໍ່ມີເນາະ ຂະໜາດເຈັບທ້ອງ ໂດຍ ຍັງວ່າແລ່ນເຂົ້າປ່າພຸ້ນ. ໂດຍ. ມີແຕ່ວ່າສູ້ໆຫັ້ນແຫຼະ ຈັ່ງໃດກໍໄດ້ ມີແຕ່ວ່າເປັນຈັ່ງໃດກໍມີແຕ່ວ່າດີໃຈໄວ້ກ່ອນຫັ້ນແຫຼະ ລູກຊິມາຢ້ຽມມາຢາມ. ໂດຍ. ຊິວ່າເຮົາຈັ່ງໃດກໍວ່າແຫຼະ ມັນບໍ່ມີຫຍັງເນາະ. ເຮົາທຸກເຮົາຍາກເນາະ ໝູ່ກໍເຫັນຢູ່ເວົ້າແລ້ວກໍ ແມ່ນແຫຼະ ມີແຕ່ວ່າ ໃຜຊິບໍ່ຢາກມີ ມັນວ່າບໍ່ມີ. ແມ່ນແຫຼະເອື້ອຍ ມີແຕ່ວ່າໄດ້ສ່ຳໃດກໍເອົາ ຍົກຕົວຢ່າງວ່າຜູກຄໍຕໍ່ແຂນເພິ່ນຫັ້ນແຫຼະ. ໂດຍ. ມີແຕ່ວ່າຕ້ອງປອງດອງກັນ ທັງເອື້ອຍທັງອ້າຍຊຸມເຈົ້າ ເພິ່ນກໍບໍ່ໄດ້ວ່າຫຍັງຕິ ຫຼັງຈາກທີ່ເຫັນລູກເຫັນຫຼານນະ? ບໍ່ໄດ້ວ່າໃດລະ ພໍ່ແມ່ກໍດີໃຈ ພໍ່ແມ່ກໍຢາກເຫັນຢູ່ ດຽວນີ້ຫາຢາກເຫັນຫຼານຢູ່. ເພິ່ນກໍດີໃຈເນາະ ແຕ່ວ່າຮູ້ລະຕິ ສອງເຖົ້ານະ ຮູ້ລະບໍ່ວ່າເຫັນຫຼານ? ໂດຍ ບ່າວວຽງເອົາໃຫ້ເບິ່ງເດ້ມື້ວານນີ້ ຂ້ອຍນະບໍ່ໄດ້ເຂົ້າຮອດໄປຢ້ຽມແມ່ ເວົ້າແລ້ວກໍຕົວເອງກໍຊົນຢູ່ໃນນານີ້. ພາເຮັດຖ່ານແດ່ ເຮັດນັ້ນເຮັດນີ້ເນາະ. ໂດຍ ແບບວ່າເບິ່ງສວນແດ່ ແລ້ວກໍສຸມໄຟເຕົາແດ່ຫັ້ນນະ ຢາກເຂົ້າໄປຫາພໍ່ຫາແມ່ຢູ່ຫາກຍາກ. ອັນມື້ຄືນນີ້ເຂົ້າໄປແບບວ່າ ເຂົ້າໄປຢູ່ ເອົາຮູບລູກນະອອກມາ ແລ້ວກໍສົ່ງໄປໃຫ້ລູກ ຄືເຈົ້າເວົ້ານັ້ນແຫຼະ. ຍັງຫຼາຍຮູບຢູ່ບໍ່? ໂດຍ ກໍຖ່າຍຫຼິ້ນກັນນະ ກໍມີຢູ່ ຫຼາຍຢູ່ຫັ້ນນະ. ນ້ອງເພິ່ນກໍໜ້າຈະຢາກເອົາໄປແບບວ່າເບິ່ງຫັ້ນແຫຼະ ວ່າຕອນຍັງນ້ອຍເປັນແບບໃດ ກັບຕອນໃຫຍ່ແຕກຕ່າງກັນບໍ່ ໂດຍ ກໍປະມານນີ້ແຫຼະນະ ເພິ່ນໜ້າຢາກເບິ່ງຫັ້ນແຫຼະ. ກໍດີໃຈນຳຫຼາຍໆທີ່ນ້ອງເພິ່ນຊິເດີນທາງມາ ກໍມີແຕ່ວ່ານີ້ແຫຼະ ບ່າວແອນຊິແນະນຳວ່າ ຖ້າວ່າຫຼັງຈາກທີ່ນ້ອງເພິ່ນເດີນທາງມາ ກໍມີແຕ່ວ່າໃຫ້ເອື້ອຍນະໄປແຈ້ງອຳນາດການປົກຄອງເພິ່ນເດີເອື້ອຍເດີ. ໂດຍ. ແຕ່ວ່າບໍ່ໃຫ້ມັນຍາກ ຢ້ານເພິ່ນວ່າເຮົາວ່າ ໂດຍ ມີຜູ້ນັ້ນມາພັກຢູ່ບ້ານ ຜູ້ນີ້ມາພັກຢູ່ບ້ານ ຄືບໍ່ຄອບບໍ່ບອກແດ່ ຄືຂວາງໜ້າຂວາງຕາແທ້ຫັ້ນນະ. ໂດຍ ໂດຍ. ເພາະວ່າເພິ່ນກໍກັງວົນໃຈໄດ້ຫຼາຍໆຄົນ FC ກໍ ໂອ້ ນ້ອງມາຍໄປນີ້ຊິບໍ່ໂດນປັບບໍ່ ເພິ່ນວ່າ ກອງຫຼອນຊິບໍ່ຈັບບໍ່ ເພິ່ນວ່າຫັ້ນນະ. ບໍ່ຕ້ອງໃຫ້ເພິ່ນກັງວົນໃຈດອກເລື່ອງນີ້ນະ ເພາະວ່າຂ້ອຍຊິໄປຄອບໃຫ້ລຽບຮ້ອຍ. ໂດຍ ໂດຍ. ກໍມີແຕ່ວ່າ ຢູ່ໃນບ້ານ ມີແຕ່ວ່າໃຫ້ເອື້ອຍໄປຄອບເນາະ. ໂດຍ. ກໍມີແຕ່ວ່າຍົກຕົວຢ່າງວ່າ ຖ້າວ່າເພິ່ນມາພ້ອມກັນກັບນ້ອງສາວເພິ່ນກໍ ບາງທີກໍເຈົ້າຊິມາລັດເພິ່ນຢູ່ດ່ານເລີຍບໍ່ ຫຼືວ່າຈັ່ງໃດ? ແບບວ່າໄປຮັບຢູ່ດ່ານກໍໄດ້ ຫຼືວ່າຊິໃຫ້ເຂົາມາເອງກໍໄດ້ຫັ້ນນະ. ຖ້າວ່ານ້ອງເພິ່ນ ເພາະວ່ານ້ອງ ຄັນມາພ້ອມນ້ອງຫັ້ນນະ ເພາະວ່ານ້ອງຕົກຝັ່ງລາວແລ້ວ ເຂົາກໍຮູ້ຈັກແຫຼະ. ແມ່ນໆ. ບ້ານນັ້ນບ້ານນີ້ນະ. ມັນກໍດີເດ້ ຖ້າວ່າອັນມາພ້ອມກັນກັບນ້ອງເພິ່ນ ມັນກໍຊິໄດ້ຮອດບ້ານເລີຍເນາະ. ໂດຍ. ມັນກໍບໍ່ເສຍເວລາ ແບບວ່າແລ່ນຮັບ. ຍັງບໍ່ໄດ້ຖາມເຂົາ ເຂົາຊິຕົກລົງໂອເຄກັນ ຍັງບໍ່ຮູ້ເລີຍ ຍັງບໍ່ໄດ້ຖາມລູກນະ ເຮົາເວົ້າສົມມຸດໄປກ່ອນຫັ້ນນະ. ແຕ່ວ່າໄດ້ຍິນເພິ່ນເວົ້າກັນຄ່າວໆເນາະ. ໂດຍ. ກໍດີແຫຼະ ຖ້າເອື້ອຍຈັ່ງໃດກໍດີໃຈນຳຫຼາຍໆ. ໂດຍ ໂດຍ. ທີ່ໄດ້ອັນລູກສາວມາພ້ອມກັນທັງສອງຄົນບັດນີ້. ໂດຍ. ກໍນີ້ແຫຼະ ມື້ນີ້ກໍບໍ່ມີຫຍັງຫຼາຍດອກ ກໍມີແຕ່ວ່າໂທໄປບອກນີ້ແຫຼະ ຖ້າວ່ານ້ອງເພິ່ນມາອີ່ຫຼີ ກໍໃຫ້ໄປຂອບໄປອັນນັ້ນ ໂດຍ ບອກເຈົ້າໜ້າທີ່ເພິ່ນຫັ້ນແຫຼະ ເພາະວ່າເມື່ອຄືນນີ້ ໂດຍ ໂດຍ ກໍທາງນ້ອງເພິ່ນກໍໄດ້ຖາມມາແລ້ວ ວ່າ ອ້າຍວ່າ ຄັນເຮົາໄປນີ້ເພິ່ນຊິບໍ່ປັບເຮົາບໍ່ວ່າ. ບອກເຂົາໂລດ ບໍ່ຕ້ອງຫ່ວງເລື່ອງຢູ່ໃນບ້ານນະ ແມ່ຊິຈັດການເອງ. ແມ່ ບໍ່ມີຄົນປັບໃໝດອກ. ແມ່ຮັບຜິດຊອບໄດ້ເບິດເນາະ ຊີວິດຂອງລູກເນາະ. ໂດຍ. ຄົນເປັນແມ່. ໂດຍ ໂດຍ. ຄຳວ່າຮັກລູກນະ ຫ້ວຍ ລູກເຈັບລູກໄຂ້ ຢາກເຈັບແທນລູກພຸ້ນແຫຼະເນາະ. ໂອ້ຍ ໃຈຂ້ອຍນະ ຄັນຂ້ອຍເປັນແທນໄດ້ນະ ຂ້ອຍຢາກເປັນເບິດ ທີ່ລູກເຈັບລູກໄຂ້ລູກເປັນນະ. ແມ່ນໆ. ຂ້ອຍຢາກຂໍຕາຍແທນກັບລູກພຸ້ນແຫຼະ ໃຈຂ້ອຍນະໄດ໋. ໂດຍ. ຮັກລູກນີ້ອີ່ຫຼີເນາະ ເຖິງຊິຈາກມາກໍຍັງຮັກຄືເກົ່າ. ໂດຍ. ບໍ່ເຄີຍລືມລູກຂ້ອຍນະ. ຮັກແບບບໍ່ມີມື້ປ່ຽນແປງ ຮັກສ່ຳຊີວິດຕົວເອງເນາະ. ໂດຍ ໂດຍ. ແລ້ວກໍທ່ານ ຄັນວ່າເຂົາອັນ ໂດຍເອື້ອຍ ເຈົ້າຊິເວົ້າຫຍັງກໍເວົ້າເລີຍ ຄັນວ່າຫຍັງກິນນີ້ນະ. ຂ້ອຍລືມ. ດີໃຈຫຼາຍ ລືມ ເບິ່ງເວົ້າມື້ນະກັບລູກນະ ເວົ້າກັບໜ້າກັບຫຼັງ ເຈົ້າໄດ້ຍິນບໍ່ໃນຄລິບນະ? ຂ້ອຍຢາກເວົ້າອັນເລື່ອງແບບວ່າອັນເລື່ອງເກົ່າທີ່ຂ້ອຍອັນໄປຄອດມັນນະນະ. ແລະເຂົາແຫຼະຢາກອັນເຮັດ ອັນຈັບຂ້ອຍນີ້ເຮັດໝັນຫັ້ນນະ. ເຂົາບໍ່ໃຫ້ຂ້ອຍນີ້ໄດ້ລູກແລ້ວຫັ້ນນະ. ທີ່ຂ້ອຍເວົ້າທີ່ວັນທີ່ເຈີກັບລູກນະ. ແຕ່ມັນບໍ່ຖືກຂໍ້ຄວາມ. ເຈົ້າກໍເລີຍ ຂ້ອຍເວົ້າວ່າໄປທຳແທ້ງ ໄປທຳແທ້ງ. ຫຼັງຈາກທີ່ໄດ້ນ້ອງມາຍແລ້ວ ອັນທ້ອງອີກຄົນໜຶ່ງແລ້ວ ພໍ່ເພິ່ນຢາກໃຫ້ໄປທຳແທ້ງບໍ່? ໂດຍ. ແບບວ່າ ຂ້ອຍກໍເວົ້າບໍ່ຖືກ ເວົ້າກັບໜ້າກັບຫຼັງ ອັນພວກ FC ເຂົາຟັງກໍປູ້ ແຕ່ຊິງົງວ່າ ຂ້ອຍວ່າ ມັນມາເບິ່ງຕົວເອງແລ້ວກໍ ໂດຍ ໂດຍ ເຈົ້າເຫັນບໍ່ຄລິບເຈົ້າຄຸຍກັບລູກສາວນະ? ໂດຍ. ເຈົ້າເຂົ້າເບິ່ງຊ່ອງບ່າວແອນແລ້ວເນາະ? ໂດຍ ໂດຍ. ໃຜຄົ້ນໃຫ້ຈັ່ງເຫັນ? ລູກນັ້ນແຫຼະ ຕົວເອງນະເຮັດພຽງກໍບໍ່ເປັນດອກເບິ່ງນະ. ເພາະວ່າ ລູກສົ່ງມາໃຫ້. ໂດຍ ໂດຍ ຜູ້ຢູ່ນີ້ນີ້ ໄອ້ລຽນນະ. ໄອ້ລຽນຜູ້ນ້ອຍຫັ້ນເດ້. ໂດຍ ໂດຍ ກະຊັ້ນກະບໍ່ມີຫຍັງຫຼາຍເດີ ເດີ ມື້ນີ້ກະນີ້ແຫຼະ ໂທໄປບອກໃຫ້ ຖ້າວ່ານ້ອງມາອີ່ຫຼີກະໃຫ້ໄປຂອບ ໄປບອກເພິ່ນແດ່ເດີ ເດີ. ໂດຍ. ເອົາ ກະຊິບໍ່ລົບກວນແລ້ວເດີ ເດີ ຢູ່ດີມີແຮງ. ໂດຍ.